ຫຼັງຈາກທີ່ທາງຝັ່ງໄທໄດ້ໃຊ້ຕູ້ຄອນເທນເນີ 50 ຕູ້ນະ ເຂົ້າມາປິດກັ້ນນະ ພື້ນທີ່ທີ່ທາງຝັ່ງໄທຍຶດມາຄືນມາໄດ້ຈາກທາງຝັ່ງຂະເໝນຢູ່ທີ່ທະມໍດາເນາະ ຈັງຫວັດຕາກ ຊຶ່ງໄດ້ສ້າງຄວາມບໍ່ພໍໃຈໃຫ້ກັບທາງຝັ່ງຂະເໝນເປັນຈຳນວນຫຼາຍຄົນນະ ແລະກະໄດ້ສ້າງຄວາມບໍ່ພໍໃຈໃຫ້ກັບນາຍທຶນຈີນເທົາທີ່ອາໄສຢູ່ໃນທະມໍດານັ້ນແຫຼະນະ. ລ່າສຸດກະມີນະ ໂຄສົກກະຊວງກະລາໂຫມ ມາລີ ໂສເຈຍຕາ ກໍອອກມາເດືອດບໍ່ແຜ່ວບໍ່ເບົາເລີຍນະ ມາຍາມໃດກະ ມາລີບອກວ່າໃຫ້ເວລາ 24 ຊົ່ວໂມງເນາະ ໄທຕ້ອງເອົາຕູ້ຄອນເທນເນີອອກ ບໍ່ຊັ້ນຢ່າຫາວ່າບໍ່ເຕືອນ. ເອົາເດີນະ ໃກ້ຊິຮອດ 24 ຊົ່ວໂມງແລ້ວແຫຼະ. ຕ້ອງຍ້ອນເທົ້າຄວາມໄປໃຫ້ໜ້ອຍໜຶ່ງເນາະ ກ່ອນຈະເກີດເຫດການທີ່ເຂົາເອົາຕູ້ຄອນເທນເນີມາລົງນະ. ກ່ອນໜ້ານັ້ນນະ ນາຍທຶນຈີນສີເທົານີ້ລະ ໄດ້ເອົາປ້າຍທຸງຊາດຂອງຄົນຈີນນຳມາປັກໃນພື້ນທີ່ທີ່ທາງຝັ່ງໄທຍຶດໄດ້ຈາກທາງຝັ່ງຂະເໝນນະ ແລະກະໄດ້ທອດນະ ລວດໜາມເພງທີ່ເອົາໄວ້ກັ້ນນະ ພື້ນທີ່ທີ່ເປັນລົວກັ້ນແນວຊາຍແດນລະຫວ່າງໄທກັບກຳປູເຈຍນະ. ຊ່ວງນັ້ນຈຶ່ງເກີດເຫດການຊຸນລະມຸນຂຶ້ນ ຈົນເຈົ້າໜ້າທີ່ທາງຝັ່ງໄທນະ ໄດ້ເຂົ້າໄປລະງັບເຫດ ແລະກະໄດ້ຕັກເຕືອນໄປນະ. ຊຶ່ງຕອນນັ້ນເຂົາກໍບອກວ່າເຂົາເຂົ້າໃຈ ແລະກະໂອເຄນະ ກໍເລີຍຈົບເລື່ອງຈົບລາວກັນໄປ ຈົນນຳມາຊຶ່ງລອບນີ້ກໍຖືວ່າເປັນການເຮັດໃຫ້ເລື່ອງມັນຄ່ອນຂ້າງຈະບານປາຍຂຶ້ນ ໃນເມື່ອມີກຸ່ມຈີນສີເທົາເນາະ ມາປັ່ນປ່ວນ ແລະກະເຖິງຂັ້ນທີ່ວ່າສາມາດນຳນະ ເຈົ້າໜ້າທີ່ ແລະກະ AOT ເຂົ້າມາເບິ່ງນະ ເຂົ້າມາຢືນສ່ອງໜ້າເບິ່ງນະ. ຊຶ່ງເຫດການກະຄ່ອນຂ້າງທີ່ຈະຊຸນລະມຸນ ແລະກະນາຍທຶນສີເທົານີ້ກະເຖິງຂັ້ນທີ່ວ່າເອົາຫົວຊົນນາວິກທະໂຍທິນທາງຝັ່ງໄທທີ່ໄປນະ ຢູ່ໃນເຫດການໄປເຝົ້າເບິ່ງໃນສະຖານະການຕອນນັ້ນນະ ຈຶ່ງເຮັດເກີດຂຶ້ນມາຄ່ອນຂ້າງທີ່ຈະສ້າງຄວາມວຸ່ນວາຍ ແລະກະສ້າງຄວາມບໍ່ພໍໃຈໃຫ້ກັບທາງຝັ່ງໄທຫຼາຍເຕີບ ເພາະວ່າເຈົ້າໜ້າທີ່ທາງຝັ່ງຂະເໝນນັ້ນບໍ່ສາມາດເຮັດຫຍັງໄດ້ກັບນາຍທຶນຈີນສີເທົາພວກນີ້ເນາະ. ຫຼັງຈາກນັ້ນມາເນາະ ກັນຈອມພະລັງກະໄດ້ພ້ອມກັບທີມງານ ແລະກະໄດ້ນຳຕູ້ຄອນເທນເນີ 50 ຕູ້ເຂົ້າມາປິດກັ້ນນະ ເອົາເຂົ້າມາເປັນຮົ້ວເຂດແດນໃຫ້ມັນຈົບບັນຫາ ແລະກະຕັດຂາດກັນໄປ ຕ່າງຝ່າຍຕ່າງຢູ່ ຕ່າງຝ່າຍຕ່າງຢ່າກ່ຽວຂ້ອງ ຢ່າຫຍຸ້ງກ່ຽວກັນເລີຍ. ຊຶ່ງກະໄປສ້າງຄວາມບໍ່ພໍໃຈໃຫ້ກັບນາຍທຶນສີເທົານະ ທີ່ອາໄສຢູ່ໃນຝັ່ງທະມໍດາ ທາງຝັ່ງຂະເໝນເປັນຫຼາຍເຕີບຢູ່ນະ ເຖິງຂັ້ນທີ່ວ່າໄດ້ເກີດເຫດການທ້າຊົກທ້າຕ່ອຍກັບກັນຈອມພະລັງເກີດຂຶ້ນນະ. ໃກ້ຈະຮອດ 24 ຊົ່ວໂມງແລ້ວ ມາຕິດຕາມກັນຕໍ່ໄປວ່າຈະເກີດເຮັດຫຍັງຂຶ້ນນະ. ໜ້າຈະໄດ້ແຄ່ມອງ ແຕ່ກໍທຳອະໄລໄມ່ໄດ້ ເຂົາໜ້າຈະບໍ່ເອົາອອກຫຼອກນະ. ວ່າແຕ່ວ່າເຂົາຈະດີ້ນເຮັດຫຍັງລະເນາະ ໜ້າຈະຍອມຮັບຄວາມຈິງນະ. ຍຸກນີ້ກະຍຸກທີ່ວ່າຫຼາຍຄົນເຫັນ ຍຸກທີ່ວ່າຫຼາຍຄົນນັ້ນໄດ້ຮັບຮູ້ນະ. ແພ້ແລ້ວກໍຕ້ອງຍອມຮັບຄວາມຈິງ ເຂົາຈັ່ງເອີ້ນວ່າແພ້ຢ່າງຜູ້ກ້ານະ. ອັນນີ້ນີ້ແພ້ແລ້ວລຸກລານເອົາຊາດອື່ນມາໃຫ້ເປັນສາກບັງໜ້າ ເພື່ອໃຫ້ເຂົາເບິ່ງວ່າ ຂະເໝນບໍ່ໄດ້ແພ້ນະ ເອົາເຂົ້າໄປນະ. ຈັ່ງໃດກໍຢ່າ ຖ້າເບິ່ງນະ ວ່າເຫດການວຸ່ນໆຈະຊຸນລະມຸນໄປຮອດໃສ ຄາດວ່າຈະມີອີກຕໍ່ຍາວໆ ເບິ່ງແລ້ວໜ້າຈະບໍ່ຈົບງ່າຍໆນະ.